ຕ່ໃຈກາງນີ້ມາຫາພື້ນກໍຈະເປັນລັດສະໝີຂອງໜ່ວຍມົນ. ຕັ້ງແຕ່ໃຈກາງນີ້ໄປຫາປາກຂອງຮູບທໍ່ກົມນີ້ ກໍຈະເປັນລັດສະໝີຂອງຮູບໜ່ວຍມົນເຊັ່ນກັນ. ໄລຍະນີ້ມາຫານີ້ກໍຈະເປັນ R ແລະ ໄລຍະນີ້ໄປຫາທາງເທິງນີ້ກໍແມ່ນ R ເຊັ່ນກັນ. ເຊິ່ງເຮົາເຫັນໄດ້ວ່າ ຫານໃຫ້ເນື້ອທີ່ຂອງຮູບໜ່ວຍມົນເປັນ AS ເທົ່າກັນ ແລະ ເທົ່າກັບ 3 ສ່ວນ 2 ຊຶ່ງນີ້ແມ່ນສອງຈຸດທີ່ທ່ານອາກຊິແມັດໄດ້ຊອກມາ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.4 ຊຶ່ງຈະພາມາແກ້ບົດຝຶກຫັດຂໍ້ 2.3 ຢູ່ໃນບົດທີ 2. ຂໍ້ 2.3 ນີ້ເພິ່ນວ່າຈົ່ງຄິດແກ້ບົດເລກລຸ່ມນີ້. ສະເພາະຄລິບນີ້ຈະພານັກຮຽນເຮົາໄປແກ້ຂໍ້ 4 ນ້ອຍນີ້ ເປັນການຕອບຄອມເມັນຂອງນັກຮຽນຜູ້ໜຶ່ງທີ່ໄດ້ຄອມເມັນເຂົ້າມາ. ສຳລັບຂໍ້ທີ 4 ນ້ອຍນີ້ເພິ່ນວ່າ ອາກຊິແມັດ 278 ຫາ 212 ກ່ອນ ຄ.ສ. ໜຶ່ງໃນນັກຄະນິດສາດຊາວກຣີກທີ່ມີຊື່ສຽງໂດ່ງດັງຕະຫຼອດການ, ເປັນຜູ້ຄົ້ນຄວ້າໄດ້ສູດບໍລິມາດ, ສູດເນື້ອທີ່ທັງໝົດຂອງຮູບທໍ່ ແລະ ໜ່ວຍມົນ. ຜົນງານໜຶ່ງຂອງລາວທີ່ໜ້າສົນໃຈທີ່ສຸດ ກໍແມ່ນອັດຕາສ່ວນລະຫວ່າງບໍລິມາດກັບບໍລິມາດ ແລະ ເນື້ອທີ່ກັບເນື້ອທີ່ຂອງຮູບທໍ່ກັບໜ່ວຍມົນແນບໃນຂອງມັນເທົ່າກັນ. ອັນນີ້ເປັນຮູບທີ່ເພິ່ນໃຫ້ມາ ຖືວ່າຢູ່ໃນນີ້ມີຮູບທໍ່ ແລະ ກໍມີຮູບໜ່ວຍມົນແນບໃນຂອງຮູບທໍ່ດັ່ງກ່າວ. ໜ່ວຍມົນແມ່ນໂຕຈ້ຳໆຢູ່ທາງໃນນີ້. ຖືວ່າຮູບໜ່ວຍມົນມີລັດສະໝີຄື R ນ້ອຍ. ໜ່ວຍມົນມີລັດສະໝີ R ນ້ອຍ ແຕ່ວ່າໜ່ວຍມົນນີ້ແນບໃນຂອງຮູບທໍ່ ສະແດງວ່າຮູບທໍ່ດັ່ງກ່າວກໍມີລັດສະໝີຄື R ນ້ອຍເຊັ່ນກັນ ແລະ ຮູບທໍ່ດັ່ງກ່າວນີ້ມີລວງສູງຄື H ແຕ່ວ່າລວງສູງດັ່ງກ່າວນີ້ໃຫ້ເຂົ້າໃຈວ່າມີຄ່າເທົ່າກັບ 2R ນ້ອຍ ເພາະວ່າຕັ້ງແຕ່ໃຈກາງນີ້ມາຫາພື້ນກໍຈະເປັນລັດສະໝີຂອງໜ່ວຍມົນ. ຕັ້ງແຕ່ໃຈກາງນີ້ໄປຫາປາກຂອງຮູບທໍ່ກົມນີ້ ກໍຈະເປັນລັດສະໝີຂອງຮູບໜ່ວຍມົນເຊັ່ນກັນນະ. ໄລຍະນີ້ມາຫານີ້ກໍຈະເປັນ R ແລະ ໄລຍະນີ້ໄປຫາທາງເທິງນີ້ກໍແມ່ນ R ເຊັ່ນດຽວກັນນະ. ສະແດງວ່າຕົວ H ນີ້ເທົ່າກັບ R ບວກ R ກໍຈະໄດ້ 2R ແລະ ຢູ່ໃນນີ້ເພິ່ນໃຫ້ບໍລິມາດຂອງຮູບໜ່ວຍມົນແມ່ນ VS ນະ, ໜ່ວຍມົນໂຕຢູ່ໃນນີ້ແມ່ນ VS ເທົ່າກັບ 4 ສ່ວນ 3 ປີ R ກຳລັງ 3. ບໍລິມາດຂອງຮູບທໍ່ໝາຍເປັນ VC ເທົ່າກັບ ປີ R ກຳລັງ 2 ຄູນໃຫ້ H. ສຳລັບເນື້ອທີ່ຂອງໜ່ວຍມົນແມ່ນໝາຍເປັນ AS ມີຄ່າເທົ່າກັບ 4 ປີ R ກຳລັງ 2 ແລະ ເນື້ອທີ່ຂອງຮູບທໍ່ແມ່ນ AC ເທົ່າກັບ 2 ປີ R H ບວກໃຫ້ 2 ປີ R ກຳລັງ 2. ຢູ່ໃນນີ້ເພິ່ນວ່າ ຈົ່ງນຳໃຊ້ສູດຂ້າງເທິງ ຊອກສິ່ງທີ່ລາວຊອກໄດ້, ແນະນຳຊອກ H ຕາມຄ່າຂອງ R ແລ້ວໃຫ້ຖື R ເປັນຕົວປ່ຽນ. ສະນັ້ນ ເຮົານຳໃຊ້ສູດຂ້າງເທິງຊອກຫາສິ່ງທີ່ລາວຊອກໄດ້ ແລະ ສິ່ງທີ່ລາວຊອກໄດ້ຄືສິ່ງໃດແດ່? ໃຫ້ມາເບິ່ງຢູ່ໃນໂຈດຂໍ້ນີ້. ໃນໂຈດຂໍ້ນີ້ເພິ່ນວ່າ ຜົນງານໜຶ່ງຂອງລາວທີ່ໜ້າສົນໃຈທີ່ສຸດກໍແມ່ນອັດຕາສ່ວນລະຫວ່າງບໍລິມາດກັບບໍລິມາດ ແລະ ເນື້ອທີ່ກັບເນື້ອທີ່ຂອງຮູບທໍ່ກັບຮູບໜ່ວຍມົນແນບໃນ. ສະນັ້ນ ສິ່ງທີ່ລາວຊອກນີ້ມີຢູ່ສອງຈຸດ. ຈຸດທີໜຶ່ງແມ່ນອັດຕາສ່ວນບໍລິມາດຂອງຮູບທໍ່ກັບບໍລິມາດຂອງຮູບໜ່ວຍມົນ. ຈຸດທີສອງແມ່ນອັດຕາສ່ວນລະຫວ່າງເນື້ອທີ່ຂອງຮູບທໍ່ກັບເນື້ອທີ່ຂອງຮູບໜ່ວຍມົນ. ໃຫ້ເຂົ້າໃຈແນວນັ້ນນະ. ສະນັ້ນເຮົາມາຊອກຫາຈຸດທີໜຶ່ງ. ຈຸດທີໜຶ່ງນີ້ ເຮົາກໍຂຽນວ່າ ຈາກ VC ສ່ວນໃຫ້ VS ຈະເທົ່າກັບ VC ນີ້ຖືວ່າເປັນບໍລິມາດຂອງຮູບທໍ່, ບໍລິມາດຂອງຮູບທໍ່ນີ້ເທົ່າກັບ ປີ R ກຳລັງ 2 H. ເຮົາກໍຂຽນ ປີ R ກຳລັງ 2 H ນີ້ເຂົ້າໄປ. ສຳລັບ VS, VS ນີ້ເປັນບໍລິມາດຂອງໜ່ວຍມົນ, ໜ່ວຍມົນມີບໍລິມາດຄື 4 ສ່ວນ 3 ປີ R ກຳລັງ 3 ເຮົາກໍຂຽນ 4 ສ່ວນ 3 ປີ R ກຳລັງ 3 ແລະ ຈຶ່ງເທົ່າກັບ ປີ R ກຳລັງ 2 ນີ້ຂຽນຄືນ ປີ R ກຳລັງ 2 ຄູນໃຫ້ H ແຕ່ວ່າ H ນີ້ເທົ່າກັບເທົ່າໃດ? H ເທົ່າກັບ 2R ກໍຂຽນ 2R ໃສ່ ແລະ ຈຶ່ງສ່ວນໃຫ້ 4 ສ່ວນ 3 ປີ R ກຳລັງ 3. ຕົວ ປີ R ກຳລັງ 3 ນີ້ສາມາດຄູນຂຶ້ນໃສ່ເລກ 4 ໄດ້. ປີ PR ກຳລັງສາມຄູນໃຫ້ສີ່ ກໍໄດ້ສີ່ PR ກຳລັງສາມ ແລ້ວຈຶ່ງສ່ວນໃຫ້ສາມ ເທົ່າກັບ ຕົວນີ້ໝາຍສ່ວນໃຫຍ່ ສຳລັບທາງເທິງນີ້ PR ກຳລັງສອງຄູນໃຫ້ສອງ R ກໍຈະໄດ້ເປັນສອງຄູນ P ກໍໄດ້ສອງ P R ກຳລັງສອງຄູນໃຫ້ R ກຳລັງໜຶ່ງ ກໍຈະໄດ້ R ກຳລັງສາມ ສ່ວນໃຫ້ສີ່ PR ກຳລັງສາມ ສ່ວນໃຫ້ສາມ. ມາຮອດນີ້ຖືວ່າທາງລຸ່ມນີ້ເປັນເລກສ່ວນ, ທາງເທິງນີ້ບໍ່ເປັນເລກສ່ວນ. ສະນັ້ນເຮົາສາມາດຂຽນທາງເທິງນີ້ໃຫ້ເປັນເລກສ່ວນ, ໃຫ້ຕົກຢູ່ໃນຮູບແບບຂອງເລກສ່ວນຫານເລກສ່ວນ. ສອງ P R ກຳລັງສາມນີ້ສາມາດຂຽນເປັນເລກສ່ວນໄດ້ເປັນສອງ PR ກຳລັງສາມ ສ່ວນໃຫ້ໜຶ່ງ, ເພາະວ່າສອງ PR ກຳລັງສາມສ່ວນໜຶ່ງກໍເທົ່າກັບສອງ PR ກຳລັງສາມຄືເກົ່າ. ສຳລັບທາງລຸ່ມນີ້ ສີ່ PR ກຳລັງສາມ ສ່ວນສາມນີ້ຂຽນຄືນຄືເກົ່າ ແລະ ຈຶ່ງໄດ້ເອົາຕົວນອກຄູນໃຫ້ຕົວນອກ ຫານໃຫ້ຕົວໃນຄູນຕົວໃນ. ຕົວນອກກໍຄືສອງ PR ກຳລັງສາມຄູນໃຫ້ສາມ ກໍຈະໄດ້ສາມຄູນໃຫ້ສອງ PR ກຳລັງສາມ ສ່ວນໃຫ້ຕົວໃນຄູນຕົວໃນ, ຕົວໃນກໍຄືໜຶ່ງຄູນໃຫ້ສີ່ PR ກຳລັງສາມ ກໍຈະໄດ້ໜຶ່ງຄູນໃຫ້ສີ່ PR ກຳລັງສາມ ແລ້ວຈຶ່ງເທົ່າກັບສາມຄູນສອງ PR ກຳລັງສາມ ສ່ວນໃຫ້ໜຶ່ງຄູນໃຫ້ສີ່ PR ກຳລັງສາມ ກໍໄດ້ສີ່ PR ກຳລັງສາມຄືເກົ່າ, ໄດ້ສີ່ PR ກຳລັງສາມ ແລະ ເທົ່າກັບ ທາງເທິງນີ້ຂຽນຄືເກົ່າເປັນສາມຄູນໃຫ້ສອງ PR ກຳລັງສາມ. ທາງລຸ່ມນີ້ເລກສີ່ນີ້ສາມາດຂຽນເປັນສອງຄູນໃຫ້ສອງ ແລ້ວຈຶ່ງຄູນໃຫ້ PR ກຳລັງສາມ. ມາຮອດນີ້ເຮົາສັງເກດເບິ່ງທາງເທິງກໍມີ R ກຳລັງສາມ, ທາງລຸ່ມກໍມີ R ກຳລັງສາມ, ເຮົາກໍຫານ R ກຳລັງສາມນີ້ອອກ. ທາງເທິງກໍມີສອງ P, ທາງລຸ່ມກໍມີສອງ P, ເຮົາກໍຫານສອງ P ນີ້ອອກ. ສຸດທ້າຍຍັງເຫຼືອສາມສ່ວນສອງ. ຕົວນີ້ແມ່ນອັດຕາສ່ວນລະຫວ່າງບໍລິມາດກັບບໍລິມາດນະ, ທີ່ວ່າເປັນບໍລິມາດຂອງຮູບທໍ່ ຫານໃຫ້ບໍລິມາດຂອງຮູບນ້ອຍມົນ. ແລ້ວຕໍ່ໄປເຮົາຈະໄປໄລ່ອັດຕາສ່ວນລະຫວ່າງເນື້ອທີ່ຂອງຮູບທໍ່ກັບເນື້ອທີ່ຂອງຮູບນ້ອຍມົນ, ເຊິ່ງເຮົາຈະຂຽນເລີ່ມຈາກເນື້ອທີ່ແມ່ນໃສ່ຕົວ A ນະ, AC ຫານໃຫ້ AS ຈະເທົ່າກັບເທົ່າໃດ? AC ນີ້ເປັນເນື້ອທີ່ຂອງຮູບທໍ່, ເຊິ່ງເນື້ອທີ່ຂອງຮູບທໍ່ນີ້ເພິ່ນໃຫ້ມາເປັນສອງ PR ນ້ອຍຄູນ H ບວກໃຫ້ສອງ PR ນ້ອຍກຳລັງສອງ. ເຮົາກໍຂຽນເປັນສອງ PR H ບວກໃຫ້ສອງ PR ກຳລັງສອງ ສ່ວນໃຫ້ AS, AS ນີ້ຈະເປັນເນື້ອທີ່ຂອງນ້ອຍມົນ, ນ້ອຍມົນມີເນື້ອທີ່ຄືສີ່ PR ກຳລັງສອງ, ເຮົາກໍຂຽນສີ່ PR ກຳລັງສອງໃສ່ ແລ້ວເຮົາຄິດໄລ່ຕໍ່ໄປເບິ່ງວ່າຈະເທົ່າກັບເທົ່າໃດ. ຢູ່ໃນນີ້ ສອງ PR ນີ້ຂຽນຄືນຄືເກົ່າ, ສອງ PR ຄູນໃຫ້ H, ແຕ່ H ຕົວນີ້ເທົ່າກັບສອງ R, ເຮົາກໍແທນສອງ R ເຂົ້າມາໃສ່ບ່ອນ H ນີ້, ຕົວນີ້ສອງ R ເນີ, ສອງ R ແລ້ວຈຶ່ງບວກໃຫ້ສອງ PR ກຳລັງສອງ, ສອງ PR ກຳລັງສອງ ສ່ວນໃຫ້ສີ່ PR ກຳລັງສອງ ເທົ່າກັບສອງ PR ຄູນໃຫ້ສອງ R, ສອງຄູນສອງເທົ່າກັບສີ່, R ຄູນ R ຈະໄດ້ R ກຳລັງສອງ, ແຕ່ຍັງ P ກໍຂຽນ P ກ່ອນ ແລ້ວຈຶ່ງ R ກຳລັງສອງ ບວກໃຫ້ສອງ PR ກຳລັງສອງ, ສອງ PR ກຳລັງສອງ ສ່ວນໃຫ້ສີ່ PR ກຳລັງສອງ ເທົ່າກັບສີ່ PR ກຳລັງສອງບວກສອງ PR ກຳລັງສອງ ຈະເປັນຫົກ PR ກຳລັງສອງ ສ່ວນໃຫ້ສີ່ PR ກຳລັງສອງ ເທົ່າກັບ ມາຮອດນີ້ ທາງເທິງເລກຫົກຕົວນີ້ສາມາດຂຽນເປັນສາມຄູນສອງໄດ້ ເພາະສອງສາມເທົ່າຫົກ, ຈາກຫົກມາຂຽນເປັນສອງຄູນສາມ ແລ້ວ PR ກຳລັງສອງນີ້ຈຶ່ງຂຽນຄືນໃສ່ເປັນ PR ກຳລັງສອງ ສ່ວນໃຫ້ທາງລຸ່ມນີ້ເລກສີ່ນີ້ກໍສາມາດຂຽນເປັນສອງຄູນສອງໄດ້ ເພາະສອງຄູນສອງເທົ່າກັບສີ່ ແລ້ວ PR ກຳລັງສອງນີ້ຈຶ່ງຂຽນຄືນຄືເກົ່າ. ປັນ PR ກຳລັງສອງ. ມາຮອດນີ້ເຮົາມາເບິ່ງຄືນ ທາງເທິງກໍມີ 2PR ກຳລັງສອງ ທາງລຸ່ມກໍມີ 2PR ກຳລັງສອງ ເຮົາກໍຫານ 2PR ກຳລັງສອງຕົວນີ້ອອກ ສຸດທ້າຍຍັງເຫຼືອສາມສ່ວນສອງ. ແລ້ວຈຶ່ງມາສັງເກດເບິ່ງຄືນ ຄືໃນນີ້ ສຳລັບອັດຕາສ່ວນລະຫວ່າງບໍລິມາດຂອງຮູບທໍ່ກັບບໍລິມາດຂອງຮູບໜ່ວຍມົນ ເວລາເຮົາຄິດໄລ່ອັດຕາສ່ວນນີ້ມາ ສຸດທ້າຍກໍໄດ້ສາມສ່ວນສອງ. ອັດຕາສ່ວນລະຫວ່າງເນື້ອທີ່ຂອງຮູບທໍ່ກັບເນື້ອທີ່ຂອງຮູບໜ່ວຍມົນນີ້ ເຮົາຄິດໄລ່ອັດຕາສ່ວນຂອງສອງເນື້ອທີ່ດັ່ງກ່າວ ສຸດທ້າຍກໍໄດ້ເປັນສາມສ່ວນສອງ. ເຊິ່ງເຮົາເຫັນໄດ້ວ່າບໍລິມາດຂອງຮູບທໍ່ເປັນ VC ຫານໃຫ້ບໍລິມາດຂອງຮູບໜ່ວຍມົນເປັນ VS ນີ້ ເທົ່າກັບເນື້ອທີ່ຂອງຮູບທໍ່ເປັນ AC ຫານໃຫ້ເນື້ອທີ່ຂອງຮູບໜ່ວຍມົນເປັນ AS ເທົ່າກັນ ແລະ ເທົ່າກັບສາມສ່ວນສອງ. ຊຶ່ງນີ້ແມ່ນສອງຈຸດທີ່ທ່ານອາກຊິແມດໄດ້ຊອກມາ.